ເຮັດຫຍັງອັນນີ້? ອັນນີ້ບໍ່? ອັນນີ້ວົງປະຕູນະ. ໂອ້ ວົງປະຕູເຮືອນ. ໂອ້ ປະຕູເຮືອນ. ໂອ້ ໄປຍ່າງທຸກຍາກຄືເກົ່າເລີຍ. ເອົາໄມ້ພຸງເນາະ. ໄມ້ພຸງ. ໂອ້ ປະຕູເຮືອນເຂົາເຈົ້າໄດ້ເອົາໄມ້ພຸງເດ້ ເພາະວ່າບໍ່ຄ່ອຍໄດ້ເປັນໄມ້ແປ້ນໄມ້ຫຍັງ ກະບໍ່ຄ່ອຍໄດ້ເງິນຄຳ. ເອົາ ສະບາຍດີ FC ເນາະ ສະບາຍດີທີ່ຕິດຕາມຮັບຊົມເນາະ. EP ນີ້ກະຄືມື້ນີ້ມີໂອກາດ ບ່າວລິງຊົນນະບົດ ກໍຄືມາເດີນທາງໃນໝູ່ບ້ານໃນຊົນນະບົດຄືເກົ່າເດ້ ເພາະວ່າຕັດພາບບັນຍາກາດ ແລະ ເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໃນ FC ຫຼາຍໆຄົນຜູ້ຕິດຕາມຮັບຊົມນະ. ເພາະວ່າລິງນີ້ກະດົນໆເດ້ ບໍ່ໄດ້ເອົາມາອັບເດດໃນຊົນນະບົດ ເພາະວ່າຫາກະມາແຕ່ສະຫວັນນະເຂດ ມາແຕ່ມື້ວານນີ້ ວັນທີ 12. ເອົາ ຈັ່ງໃດກໍຝາກຕິດຕາມນຳກັນໄດ້ທຸກຄົນ ໄປລຸ້ນນຳກັນ. EP ນີ້ກໍໃນຊົນນະບົດເຂົາເຈົ້າໄດ້ດຳລົງຊີວິດປະມານ ລິງກໍມາອັບເດດມື້ນີ້ປະມານ 12 ໂມງແລ້ວ ກໍຄົນພາໄປເບິດ ໄປໄຮ່ໄປສວນ ໄປໄຮ່ໄປນາເດ້. ເອົາ ຈັ່ງໃດກໍຝາກຕິດຕາມນຳກັນເດ້. ເອົາ ຕອນນີ້ກໍເລາະຊົນນະບົດຄືເກົ່າເລີຍ. ອັນນີ້ແມ່ນໝູ່ບ້ານແຫ່ງໜຶ່ງໃນຊົນນະບົດ ໃນເຂດດອຍປ່າລຶກລັກ ນອກຕົວເມືອງໄກໆເດ້ທຸກຄົນ. ພໍດົນແລ້ວເທື່ອໜຶ່ງກໍບໍ່ຄ່ອຍໄດ້ເລາະວິຖີຊີວິດ. ມື້ນີ້ມາມີໂອກາດ ຟ້າຝົນກໍບໍ່ຄ່ອຍໄດ້ດີຄືເກົ່າ ເພາະວ່າລິງກະຄາວຽກຄາງານ ຫາກະມາມື້ວານນີ້. ອັນນີ້ແມ່ນທາງເຂົ້າບ້ານເດ້ ເພາະວ່າທາງໃນໝູ່ບ້ານເຂົາເຈົ້າໄດ້ດຳລົງຊີວິດ ການເຮັດໄຮ່ເຮັດນາກໍຄືທາງນີ້ເດ້. ທາງນີ້ແມ່ນທາງດັ້ງເດີມ ດັ້ງເດີມເລີຍທຸກຄົນ ເພາະທາງເຂົາເຈົ້າໄດ້ເຄີຍໄດ້ໄປໄດ້ມາຢູ່ແຖວນີ້ກໍບັງເອີນເດ້. ແຕ່ສ່ວນຫຼາຍທາງນີ້ເຂົາເຈົ້າໄດ້ເຮັດໄຮ່ເຮັດນາ ແຕ່ບັງເອີນຊ່ວງນັ້ນກະຕອນເວລາສັກໄຮ່ກະບໍ່ຄ່ອຍໄດ້ມີຝົນຟ້າ ແຕ່ຊ່ວງນີ້ແລ້ວໆ ສັກໄຮ່ກະມີຝົນຟ້າຫຼາຍ ເພາະທາງກະມີແຕ່ຂີ້ຕອກຂີ້ຕົມ ທາງເພພາຫຼາຍບ່ອນຫຼາຍໝ່ອງເດ້. ຢູ່ພາກນີ້ແມ່ນສວນຂອງໝູ່ບ້ານ ແລະກະສວນໃນຊົນນະບົດ ໃນຫ່າງໄກສອກຫຼີກ ຫ່າງຈາກຕົວເມືອງປະມານ 100 ກິໂລແມັດ. ໝູ່ບ້ານນີ້ແມ່ນໝູ່ບ້ານຫຼາຍຟ້າຫຼາຍປີເດ້. ໝູ່ບ້ານນີ້ຂອງດັ້ງເດີມ ດັ້ງເດີມ ການດຳລົງຊີວິດປູກ ສຳລັບປູກຂອງເພິ່ນແມ່ນ ໝາກມີກະຫຼາຍໂຕບັກໃຫຍ່ ໝາກຂາມກະຫຼາຍໂຕບັກໃຫຍ່ເດ້. ເອົາ ສ່ວນຫຼາຍແບ້ກໍຂຶ້ນເຮືອນເດ້ທຸກຄົນ. ປອໂຕ ສັດໂຕນີ້ມັນສັດແຂງແຮງຂະໜາດເລີຍລະ ເຮືອນຊານເຂົາເຈົ້າໄດ້ຂຶ້ນເດ້ ສັດແບ້ນີ້. ຂອບເຂດນີ້ແມ່ນຂອບເຂດຢູ່ເຂດເມືອງນອງ ແຂວງສະຫວັນນະເຂດ. ມາໝູ່ບ້ານນີ້ແມ່ນໝູ່ບ້ານລາປີດ ເມືອງນອງ ແຂວງສະຫວັນນະເຂດ. ເກັບກຳວິຖີຊີວິດຂອງຊາວບ້ານ ແລະ ໝູ່ບ້ານໃນຊົນນະບົດ ເຂົາເຈົ້າໄດ້ເຮັດໄຮ່ໄຖນາ ແລ້ວກະເຂົາເຈົ້າໄດ້ດຳລົງຊີວິດ ການຫາຢູ່ຫາກິນຫຼາຍໆຢ່າງທຸກຄົນເອີຍ. ເອົາໃຫ້ FC ທຸກຄົນຜູ້ຕິດຕາມຮັບຊົມກໍຄືເກົ່າຄືເດີມ ເພາະດົນໆຄລິບລິງກະບໍ່ຄ່ອຍໄດ້ມາອັບເດດເດ້ ເພາະວ່າຄາວຽກຢູ່ແຖວສະຫວັນນະເຂດ ແຖວບ້ານດົງພຸງ ແຖວຫຼັກ 35 ແຖວແກ້ງກອກ ແລ້ວກະແຖວແກ້ງກະເບົາ ເພາະແຖວນັ້ນມັນຟ້າຝົນຫຼາຍເດ້ ເພາະດຳໄຮ່ດຳນາກະ ສ່ວນຫຼາຍເຂົາເຈົ້າໄດ້ບໍ່ທັນໄດ້ດຳ ແຕ່ປີນີ້ມັນນ້ຳກໍເລີຍຖ້ວມຫຼາຍເດ້ທຸກຄົນ. ປາ ແຕ່ລິງກໍບໍ່ຄ່ອຍອັບເດດ ເພາະວ່າຝົນຕົກຕະຫຼອດ. ອັນນີ້ລິງກໍອັບເດດແຖວໝູ່ບ້ານແຫ່ງໜຶ່ງໃນຊົນນະບົດ ເຂດເມືອງນອງ ແຂວງສະຫວັນນະເຂດ. ເພາະລິງນີ້ແມ່ນຄົນພາກໃຕ້ເດ້ ສຸດຂອບເຂດເມືອງນອງ ແຂວງສະຫວັນນະເຂດ. ໃຫ້ FC ໄດ້ຮູ້ໄດ້ວ່າ ອັນນີ້ແມ່ນມາເຮືອນຊານບ້ານແຊເປນຂອງໝູ່ບ້ານ. ເອົາ ໄປເລາະຊົນນະບົດໄດ້ທຸກຄົນ. ໂອ້ ໂອ້ ຄັກໆໆໆ ລົດເຈົ້າເນາະ. ປ້າ ອັນນີ້ເປັນເດັກນ້ອຍໃນໝູ່ບ້ານ ເຂົາເຈົ້າໄດ້ຫຼິ້ນໄດ້ກິນ. ໂອ້ ຄັກໆໆໆ ລົດ. ເອົາ ໄປເລີຍ ໄປເລີຍ ໄປເລີຍ. ເຫັນເດ້ ເມື່ອວານເມື່ອຊືນນີ້ປະມານຝົນຕົກຫ້າຫົກມື້ເຈັດມື້ພຸ້ນ ນ້ຳກໍເຕັມໜອງພຸ້ນແຫຼະ. ໜອງນີ້ກໍມີແຕ່ນ້ຳຫຼາຍໆເລີຍທຸກຄົນ. ວ້າ ອັນນີ້ເປັນນ້ຳຂອງ ມັນມີຂຸມບຸ້ມເດ້ ເພາະວ່າໃນໝູ່ບ້ານເຂົາເຈົ້າໄດ້ຫຼິ້ນ. ເດ້ ມອງຄັກເດ້ເນາະ. ໂອ້ ໂຕ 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 ນີ້ເດັກນ້ອຍມາຫຼິ້ນ ມາໃສ່ມອງໃສ່ຫຍັງຫຍັງເລີຍນີ້ນະ. ເອົາ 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 ເຂດຊາວບ້ານແຖວນີ້ເຂົາເຈົ້າໄດ້ດຳລົງຊີວິດກໍແບບນີ້ເລີຍເດ້ ເພາະວ່າການຫຼິ້ນກັນໄປກໍຄືແບບນີ້ ນ້ຳມັນມີເຕັມໜອງເຕັມສວນເດ້. ໂອ້ ໂຕ ບັນຍາກາດມື້ນີ້ກະຍັງມືດຄຶ້ມຄືເກົ່າເດ້ ເພາະວ່າໄຄແນ່ກະບໍ່ໄດ້ຕົກຝົນ ເພາະວ່າມີແຕ່ມືດຄຶ້ມທຳມະດາ ທຳມະດາເດ້ທຸກຄົນ. ເອົາ ມືດໆໜ້ອຍໜຶ່ງເດ້ ເພາະວ່າບ່ອນພັກນີ້ ພັກເຂົາເຈົ້າໄດ້ປູກຄວາຍປູກງົວ. ມື້ນີ້ບ້ານເຮົາຝົນຕົກຫຼາຍ ຝົນຕົກຫຼາຍບ້ານເຮົາ ຫຼາຍໆ ຫຼາຍໆ ຝົນຕົກສອງສາມມື້ກໍບໍ່ຢຸດບໍ່ຢ່ອນເລີຍ ຝົນຕົກນີ້ ກໍບໍ່ຄ່ອຍໄດ້ໄປໃສມາໃສ ກໍມີແຕ່ຝົນຟ້າຂີ້ຕອກຂີ້ຕຸ່ມຫຼາຍ. ກະແດດໜ້ອຍໜຶ່ງ ປະມານຕອນແລງກະແດດໄປ. ເອົາ ຕອນນີ້ກະຄືຕາເວັນລຳ ຕາເວັນຄ່ຳລົງແລ້ວເດ້ ເພາະວ່າຟ້າຝົນກະຢຸດຢ່ອນແລ້ວ. ອັນນີ້ເປັນຫ້ອງວິດຖ່າຍໃນຊົນນະບົດ ໃນຫ່າງໄກສອກຫຼີກ ກໍຄືມຸງແບບນີ້ເລີຍ ເພາະວ່າຊ່ວງນີ້ຟ້າຝົນກະດີ ມີນ້ຳຫົດ ໄປຖ່າຍໄປຫຍັງກະສຳບາຍອີ່ຫຍັງກັນນະ. ອັນນີ້ບ່ອນເຄີຍເກືອໝູເດ້ ເພາະວ່າຕອນແລງກໍຄືເກືອແບບນີ້ເລີຍ ເພາະວ່າໝູສ່ວນຫຼາຍຮອດລະດູຍາມໝາກແຕງ ໄດ້ໃຫ້ໝາກແຕງ ມັນໃຫ້ຮຳພ້ອມກັນເລີຍເດ້. ເອົາ ທຸກຄົນເອີຍ ພໍດົນໆແລ້ວເທື່ອໜຶ່ງກໍບໍ່ເຄີຍອັບເດດໃນຊົນນະບົດ ເພາະວ່າມາສູ່ວຽກສູ່ງານ ມາແຕ່ມື້ວານນີ້ ມາວັນທີ 12 ມື້ນີ້ກໍວັນທີ 13 ແມ່ນບໍ່? ເອົາ ກິນສົ້ມ ກິນສົ້ມໝາກແຕງ. ປະມານ 5 ໂມງແລງ ແລ້ວກະແດດໆຮ້ອນໆ. ເອົາ ຄລິບນີ້ຈົບພຽງເທົ່ານີ້ທຸກຄົນ ມື້ໜ້າອັບເດດໃໝ່ເດີ້ ເພາະວິຖີຊີວິດໃນຊົນນະບົດ.